ແຜ່ນກໍເຈົ້າມາສົ່ງ? ໂຕເກົ້າພຸ້ນນະ ໂຕ 12 ພຸ້ນນະ ເກົ້າແຜ່ນ. ໂດຍ. ແລ້ວກະ 58 ພຸ້ນນະ 18 ແຜ່ນ. 18 ເປັນ 20 ປາຍເນາະ. ຜັກກະຈາດເດ້? ຜັກກະຈາດ 18. ໂດຍ ຂອບໃຈ. ຕາມລາຍການນັ້ນແຈ້ງກັນແລ້ວ. ໂດຍ ໂດຍ. ແກ້ວເອີຍ. ໂດຍ. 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 ແລ້ວມາສົ່ງມື້ນີ້. ໂດຍ ດີໃຈແລ້ວ ດີໃຈແລ້ວ ເຈົ້າມາສົ່ງ ເພາະວ່າມື້ອື່ນນີ້ລາວຊິໄດ້ມຸງໄດ້ແອ້ມຫັ້ນນະ ໃຫ້ມັນແລ້ວ ເພາະວ່ານ້ອງໆກໍບໍ່ມີບ່ອນຢູ່ຫັ້ນແຫຼະ ຄືເຫັນນັ້ນແຫຼະ. ເຈົ້າກໍເອົາລົງຊ່ອຍລາວຢູ່ບໍ່ລູກ? ບໍ່. ບໍ່. ນັດເພິ່ນມາສົ່ງແຫຼະ. ໂດຍ ລົດມາສົ່ງບໍ່? ແມ່ນ. ເພິ່ນສັ່ງອັນນ່າ ໂຮງງານເຂົາມາສົ່ງເອງເລີຍບໍ່? ແມ່ນ. ຈັກຄົນເຂົ້າມານະ? ສາມ. ສາມ. ທັກທາຍສະບາຍດີກັນຊ່ວງສວຍເນາະ ພີ່ນ້ອງເນາະ. ມື້ນີ້ບ່າວແກ້ວກໍມາບ້ານນ້ອງອຶ່ງນ້ອງຕັນຄືເກົ່າ ພີ່ນ້ອງເອີຍ ກໍໄດ້ ກະມາຊ່ວຍໆແດ່ພີ່ນ້ອງເອີຍ ກະເພາະວ່າກະເດີນທາງມາແລ້ວກະໄກເຕີບ ແຕ່ດົງເຫັນພຸ້ນແຫຼະພີ່ນ້ອງເອີຍ ກະໄດ້ ຕອນນີ້ກະມາຮອດເຮືອນເພິ່ນແລ້ວພີ່ນ້ອງ ແລ້ວກະມາເບິ່ງງານຂອງເຮົານີ້ແຫຼະເນາະ ເປັນຈັ່ງໃດກະຄືງຽບເຫງົາແທ້ຕອນນີ້ກະໄດ້ ພີ່ນ້ອງເອີຍ ກະໄດ້ ສະບາຍດີຕອນສວຍໆເນາະ ພີ່ນ້ອງເນາະ ໄປເບິ່ງໄປຊົມນຳກັນ ເປັນຈັ່ງໃດກະໄດ້ເນາະ. ສະບາຍດີລະ. ສະບາຍດີ. ຢູ່ຜູ້ດຽວບໍ່? ໂດຍ. ນ້ອງອຶ່ງໄປໃສ? ເພິ່ນໄປຕັດໄມ້ນຳພໍ່ກັບແມ່ຢູ່ດົງ. ໄປຕັດໄມ້ນຳພໍ່ຢູ່ດົງ. ໂດຍ. ອໍ ແມ່ກໍໄປ. ໂດຍ. ຕັດໄມ້ຫຍັງ? ໄມ້ຫົວຄັນໄດ. ໄມ້ຫົວຄັນໄດ. ໂດຍ. ໃຜແດ່ມາມື້ນີ້? ບ່າວແຊນ. ບ່າວແຊນ ລາວມາຫຍັງ? ລາວມາມອບຜັກກະແຕະ. ອໍ ລາວເອົາຜັກກະຈາດລົງບໍ່? ໂດຍ ກັບ ລາວ ສັງກະສີ. ໂດຍ ລາວເອົາຜັກກະຈາດກັບສັງກະສີມາສົ່ງບໍ່ລູກ? ໂດຍ. ລາວມາແຕ່ດົນເຕີບແລ້ວບໍ່? ຫາກະເອົາມາຫວ່າງໃດ. ຫວ່າງໃດນີ້. ໂດຍ. ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ກິນແລ້ວ. ໄດ້ຫຍັງກິນ? ໄດ້ອັນ ຕົ້ມໄກ່ມື້ວານນີ້. ໄດ້ຕົ້ມໄກ່ມື້ວານ. ໂດຍ. ຕົ້ມໄກ່ບໍ່? ໂດຍ. ເປັນຕາແຊບເນາະ. ໂດຍ. ບ່າວແກ້ວກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວ ກິນເຂົ້າປຽກມາຢູ່ພຸ້ນແຫຼະ ກິນຢູ່ຮ້ານ. ນ້າບ່າວກໍບໍ່ສະບາຍນີ້ ມື້ນີ້ກໍ ເພິ່ນກິນເຂົ້າແລ້ວບໍ່? ຖາມເພິ່ນແລ້ວບໍ່? ກິນແລ້ວເພິ່ນວ່າ. ກິນແລ້ວບໍ່? ໂດຍ ເພິ່ນໄປກິນຢູ່ຫັ້ນເພິ່ນວ່າ. ອໍ ກິນຢູ່ພຸ້ນ. ໂດຍ. ໄປເບິ່ງຜັກກະຈາດເພິ່ນຈັກແຜ່ນ ກະສັງກະສີຈັກແຜ່ນເນາະ. ເຈົ້າກໍເອົາລົງຊ່ອຍລາວຢູ່ບໍ່ລູກ? ບໍ່. ບໍ່. ນັດເພິ່ນມາສົ່ງແຫຼະ. ໂດຍ ລົດມາສົ່ງບໍ່? ແມ່ນ. ເພິ່ນສັ່ງອັນນ່າ ໂຮງງານເຂົາມາສົ່ງເອງເລີຍບໍ່? ແມ່ນ. ຈັກຄົນເຂົ້າມານະ? ສາມ. ສາມ. ໂດຍ. ຈັກແຜ່ນນີ້ນັບເບິ່ງດູ ນັບເປັນບໍ່? 18 ແຜ່ນ. ຢູ່ອັນນ່າ 18 ແຜ່ນບໍ່? ໂດຍ. 18 ສັງກະສີຈັກແຜ່ນ? ສັງກະສີ 12 ຟຸດນະ ເກົ້າແຜ່ນ. ຫຼືວ່າ 8 ຟຸດນະ 18 ແຜ່ນ. 18 ເນາະ. ໂດຍ. ລວມ ເບິ່ງເດີ 18 20 ປາຍນີ້ແຫຼະພີ່ນ້ອງເອີຍ ລວມທັງໝົດ 20 ປາຍແຜ່ນ. ນັ້ນໄດ໋ ທາງພໍ່ຊ່າງເຮົາຄືງຽບເຫງົາແທ້ວະ ດຽວນີ້ລາວບໍ່ຢູ່. ບໍ່ຢູ່. ໂດຍ. ມື້ອື່ນພຸ້ນແຫຼະເພິ່ນມາ. ມື້ອື່ນເນາະ. ໂດຍ. ໂດຍ ມື້ອື່ນເພິ່ນກໍມາ ພໍ່ແມ່ພີ່ນ້ອງເອີຍ ເພາະວ່າມື້ນີ້ເພິ່ນໄປຕັ້ງເສົາໃຫ້ນ້ອງ ນ້ອງອີ ພີ່ນ້ອງເອີຍ ໄປຕັ້ງເສົາໃຫ້ນ້ອງອີ ນ້ອງອູ ທາງເດັກກຳພ້າພຸ້ນແຫຼະພີ່ນ້ອງເອີຍ ຢູ່ຂ້າງພາສາ ແລ້ວກະລາວກໍບໍ່ຢູ່ແດ່ ເພາະວ່າລາວກໍໄປເຮັດອັນນ່າ ງານຢູ່ພຸ້ນກ່ອນ ເພາະວ່າທາງບ່າວແສນຍັງບໍ່ທັນເອົາຜັກກະຈາດມາສົ່ງ ພີ່ນ້ອງເອີຍ ກໍໄດ້ ແຕ່ວ່າມື້ນີ້ບ່າວແສນມາສົ່ງແລ້ວ ມື້ອື່ນພໍ່ຊ່າງລາວກໍມາເຮັດວຽກມື້ອື່ນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ກໍໄດ້. ນີ້ນ້ອງກໍຢູ່ຄົນດຽວ ສະຫງົບຢູ່ ຕັກບາດນ້ອງເພິ່ນ ເຫງົາເນາະ ຢູ່ຜູ້ດຽວເນາະ. ເປັນໃດອ້າຍບຸນທະວີ ລາວໄປມື້ວານນີ້ບໍ່? ໂດຍ. ໃຜໄປສົ່ງ? ໄປນຳກັນກັບພໍ່ຊ່າງ. ໂອ້ ພໍ່ຊ່າງມາຮັບເອົາບໍ່? ໂດຍ. ແລ້ວກໍລາວໄປນອນຢູ່ພຸ້ນເນາະ. ຮ້ອນເນາະອີ່ຫຼ້າເນາະ. ໂດຍ ຮ້ອນ. ອາກາດປ່ຽນຕະຫຼອດ. ນ້ຳບ່າວກໍເປັນຫວັດ ບໍ່ສະບາຍ. ຄິດວ່າຊິບໍ່ໄດ້ມາເດ້ມື້ນີ້ກໍໄດ້ ກະຄິດຢ່າງໜຶ່ງກໍຢາກ ຕ້ອງໄດ້ມາ ພໍ່ແມ່ພີ່ນ້ອງເອີຍ ເພາະວ່າມາເບິ່ງງານນີ້ແຫຼະ. ປະບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ຕ້ອງເຮົາມາເບິ່ງ ມາຢ້ຽມເບິ່ງ ເປັນຈັ່ງໃດຈັ່ງໃດເນາະ ແຕ່ລະມື້ກໍໄດ້. ແລ້ວງານນີ້ກະຊິໄດ້ອັນນ່າ ກະຊິໄດ້ມາຢູ່ ແຕ່ວ່າກະດົນໆມາເທື່ອ ພໍ່ແມ່ພີ່ນ້ອງເອີຍ ຄືຊ່ວງນີ້ກະໄດ້ມາເລື້ອຍໆຫັ້ນລະ. ໄປຊື້ວົງກົບບໍ່ໄດ້ເງິນ. ບໍ່ໄດ້ບໍ່? ໂດຍ ເງິນບໍ່ພໍ ມັນແພງ. ເງິນບໍ່ພໍອີກລະ? ໂດຍ. ວົງກົບບໍ່ ຫຼືຫຍັງນີ້ແຫຼະ. ວົງກົບກັບບານປະຕູນີ້ໃດ໋? ບານມັນນະ 500,000 ບໍ່? ຢູ່ ພໍວົງອັນນີ້ມັນຊື່ໆນະ 300,000. ອໍ ບໍ່ໄດ້. ບໍ່ໄດ້ ໄປຈົນພຸ້ນ ບ້ານເມືອງພາງກໍໄປ. ໂຕບ່ອນນະເຮົາຊື້ແນວໃດ? ດອນໜອງປາກຊ່ອງຫັ້ນເດ້ ດອນປາກຊ່ອງຫັ້ນນະ ແມ່ນ. ຄືໄປກະ ກາຍໂຮງຮຽນຂຶ້ນມານີ້ເດ້. ອໍ ຊື້ຢູ່ນະຫັ້ນແຫຼະ. ຄືນະບ່າວຊື້ມື້ນັ້ນກໍບໍ່ໄດ້ແພງປານໃດ ກໍສ່ຳເງິນໂຕເຮົາອັນນັ້ນໄລ່ໃຫ້ຫັ້ນແຫຼະ. ນີ້ 500,000 ບານປະຕູນະ. 500,000. ໂດຍ ຄືວ່ານີ້ແຫຼະ ຕ້ອງໄປ ວົງອັນນີ້ນະໄດ້ອີ່ຫຼີ ອັນນັ້ນນະ 300,000 ນະ. ຊື້ມາແລ້ວ? ບໍ່. ອໍ ໄປກັບໃຜແດ່? ພໍ່ ແລະກະອາ. ພໍ່ກັບອາ. ໂດຍ ນ້ອງກໍໄປ. ໂດຍ ໂດຍ. ຄຳມາແຕ່ພຸ້ນລະກະຈຶ່ງໄປພຸ້ນບໍ່? ແມ່ນ. ໄປຕັດໄມ້. ດີໃຈແລ້ວພໍ່ແມ່ພີ່ນ້ອງເອີຍ ສັງກະສີເພິ່ນມາສົ່ງແລ້ວກັບຜັກກະຈາດ. ມື້ອື່ນພໍ່ຊ່າງລາວລຸຍເລີຍ ຄືຊິແລ້ວມື້ອື່ນນະ. ກະຍັງຄາອີກວົງກົບຫັ້ນແຫຼະພີ່ນ້ອງເອີຍ. ຄັນບໍ່ພໍກໍມີແຕ່ວ່າເຮົາຊິອັນນ່າ ຮົາຊິເອົາເປັນອັນນ່າ ຊິເອົາເງິນ ແລ້ວກະມີແຕ່ວ່າຊິປຶກສານຳບ່າວໄລ ເພາະວ່າເງິນທາງບ່າວແກ້ວກະບໍ່ພໍ ພີ່ນ້ອງເອີຍ ກໍໄດ້. ເງິນຍັງເຫຼືອນຳບ່າວແກ້ວຍັງ 700,000 ພີ່ນ້ອງເອີຍ. ໂອ້ ບໍ່ແມ່ນ ພໍ່ແມ່ພີ່ນ້ອງເອີຍ ຍັງເຫຼືອຢູ່ 60,000 ກີບ ພີ່ນ້ອງເອີຍ ກໍໄດ້ ເພາະວ່າເອົາເງິນໃຫ້ອັນນ່າ ໃຫ້ພໍ່ນາງນ້ອຍນີ້ໄປຊື້ວົງກົບ ບ່າວແກ້ວເອົາໃຫ້ ກະພໍດີເປັນ 620,000 ແລ້ວກະຄ່ານ້ຳມັນລົດເພິ່ນກະ 100,000 ພໍດີເປັນ 720,000 ພໍ່ແມ່ພີ່ນ້ອງເອີຍ. ເຫຼືອນຳບ່າວແກ້ວຍັງເຫຼືອ 60,000 ກີບ ຂໍເລາະ ພີ່ນ້ອງເອີຍ ກໍໄດ້ ບໍ່ພໍ ບໍ່ພໍກໍບໍ່ຈັກຊິວ່າເລີຍເນາະ ມັນກໍໄດ້ ມີແຕ່ ມີແຕ່ປຶກສານຳບ່າວໄລຕໍ່ ເປັນຈັ່ງໃດກໍໄດ້ເນາະ. ຢູ່ຕາລ່າງນີ້ຮົ່ມຢູ່ ພໍ່ແມ່ພີ່ນ້ອງເອີຍ. ເທົ່າໃດເກາະ ອັນນ່າ ຜັກກະຈາດ 18 ເນາະ 18 ແຜ່ນ. ສັງກະສີກໍ 20 ປາຍແຜ່ນ ພີ່ນ້ອງເອີຍ ກໍໄດ້. ໄປອັນນ່າ ທັກທາຍທາງບ່າວແຊນກ່ອນ ພີ່ນ້ອງເອີຍ ເພິ່ນຊິໄດ້ກັບແລ້ວ. ໂອ້ຍ ຖອຍລົດອອກມາແລ້ວ ພີ່ນ້ອງເອີຍ ກໍໄດ້. ສະບາຍດີ ກັບແລ້ວບໍ່? ຊິອອກແລ້ວ. ໂດຍ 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 ທາງມາບໍ່? ແມ່ນ ຫາກະມາ. ໂດຍ ສະບາຍດີ. ໂດຍ ທາງມາຮອດ. ແມ່ນລະ ທາງບໍ່ມາມື້ນີ້ເນາະ. ບໍ່ ມື້ນີ້ລາວຕັ້ງເສົາໃຫ້ອັນນ່າ ບ້ານນ້ອງອີພຸ້ນແຫຼະ. ແລ້ວບໍ່? ແລ້ວ ແລ້ວ ມາກີ້ນີ້ ແຕ່ເຮົາກໍບໍ່ໄດ້ແວ່ຫັ້ນນະ. ມາແຕ່ຫັ້ນບໍ່? ແມ່ນ ມາແຕ່ດົງເຫັນ ແຕ່ເຮົາບໍ່ໄດ້ແວ່ນະ ມີແຕ່ຫຼຽວເບິ່ງລະເຮົາມາພີ້ກ່ອນຫັ້ນນະ ຈັກໜ້ອຍກໍຊິຫຼົບໄປພຸ້ນນັ້ນແຫຼະ. ເຂົ້າໄປຫັ້ນບໍ່? ໂດຍ ເຈົ້າກໍໄປບໍ່? ຮະ ບ່າວລີຍັງບໍ່ມາ ຕອນແລງພຸ້ນແຫຼະລາວ ແຕ່ລະເທື່ອກໍໄດ້. ພາກັນນອນຮຽບຮ້ອຍແລ້ວເນາະ? ໂດຍ ແລ້ວ ແລ້ວ ຂ້ອຍກໍມາບໍ່ທັນ ເພາະວ່າຂ້ອຍຖ້າຢູ່ ເຊົ້ານີ້ກໍໄດ້. ສັງກະສີຈັກແຜ່ນກໍ ເຈົ້າມາສົ່ງ? ໂຕເກົ້າພຸ້ນນະ ເກົ້າ ໂຕ 12 ພຸ້ນນະ ເກົ້າແຜ່ນ. ໂດຍ ແລ້ວກະ ແປດພຸ້ນນະ 18 ແຜ່ນ. 18 ເປັນ 20 ປາຍເນາະ. ຜັກກະຈາດເດ້? ຜັກກະຈາດ 18. ໂດຍ ຂອບໃຈ. ຕາມລາຍການນັ້ນແຈ້ງຫັ້ນແຫຼະ. ໂດຍ ໂດຍ ແກ້ວເອີຍ. ໂດຍ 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 ແລ້ວມາສົ່ງມື້ນີ້. ໂດຍ ດີໃຈແລ້ວ ດີໃຈແລ້ວ ເຈົ້າມາສົ່ງ ເພາະວ່າມື້ອື່ນນີ້ລາວຊິໄດ້ມຸງໄດ້ແອ້ມຫັ້ນນະ ໃຫ້ມັນແລ້ວຫັ້ນນະ ເພາະວ່ານ້ອງໆກໍບໍ່ມີບ່ອນຢູ່ຫັ້ນແຫຼະ ຄືເຫັນນັ້ນແຫຼະ ມັນ ໂດຍ ແມ່ນ ຢາກໃຫ້ມັນແລ້ວໄວຫັ້ນນະ. ໂດຍ ເຮັດເລີຍບາດນີ້ເນາະ. ໂດຍ ເຈົ້າກໍຖ້າວຽກແດ່ເນາະ ຂຶ້ນເໜືອບໍ່ເຈົ້າກໍໄດ້ຕອນນີ້. ແມ່ນ ກໍໄປແລ່ນມານີ້ແດ່. ໂດຍ ໄປເລີຍ ບໍ່ໄດ້ເຂົ້າມາ. ໂດຍ ໂດຍ ເອົາ ເດີນທາງປອດໄພເດີ ຊິລົມກັບນ້ອງເພິ່ນ. ໂດຍ ຊິຄຸຍ ໂດຍ. ພີ່ນ້ອງເອີຍ ທາງບ່າວແສນກໍອອກເມືອແລ້ວ ພີ່ນ້ອງເອີຍ ກໍໄດ້. ລາວມາສົ່ງໄຄແດ່ແຫຼະ ພີ່ນ້ອງເອີຍ ກໍໄດ້ ເພາະວ່າກໍຢາກໃຫ້ມັນແລ້ວ ພໍ່ແມ່ພີ່ນ້ອງເອີຍ. ເບິ່ງເຮືອນເພິ່ນນີ້ນະ ມັນຢາກລົ້ມແຫຼະ. ມື້ແລງນີ້ເພິ່ນມາພີ້ບໍ່? ພໍ່ຊ່າງ? ບໍ່ຈັກ. ຄືຊິແມ່ນລາວມາ ຄັນເຄື່ອງນີ້ແລ້ວນີ້ ຕອນແລງມີແຕ່ອ້າຍໄປພຸ້ນລະຊິໄປຄຸຍນຳລາວ ຄຸຍນຳລາວ ຢາກໃຫ້ມັນແລ້ວ ມື້ອື່ນອາດຈະແລ້ວດອກ ລາວມຸງນະ ມຸງແອມນະແລ້ວ ເພາະວ່າກະທີມງານເຮົາກໍຫຼາຍຄົນເນາະ ແມ່ນ ແລ້ວກໍມາຊ່ອຍຢູ່. ເງິນນະບໍ່ໄດ້ພໍໄດ້ນະ ບານປະຕູວົງກົບນະ. ເງິນບໍ່ພໍ ບານປະຕູວົງກົບນະ ເຈົ້າໄປ ບານນະ ຄືວ່າກີບໜຶ່ງ 500,000. ບາດນີ້ວົງກົບນະ ວົງໜຶ່ງ 350,000. 350,000. ແຕ່ເງິນດວງພໍ່ຊ່າງເອົາໃຫ້ນຳຂ້ອຍວານນີ້ນະ ມີແຕ່ 720,000 ນັ້ນແຫຼະ. ເຈົ້າ ເຈົ້າ ເຈົ້າ. ຫາກກະໄປມື້ເຊົ້ານີ້ກໍໃຊ້ນ້ຳມັນແລ້ວ 50,000. ອໍ ມັນກໍຍັງເຫຼືອຢູ່ 670,000 680,000 ເນາະ. ຍັງຢູ່ 700,000 ປາຍ. ແມ່ນ. ກໍບໍ່ຮອດ 700,000 ປາຍ 600,000 ປາຍ. 600,000 ປາຍ. 670,000 ເນຍ. ແຕ່ດຽວນີ້ເງິນນະນຳເຈົ້າບໍ່? ນຳຂ້ອຍເງິນນະດຽວນີ້. ອໍ ຢູ່ຖຽງພຸ້ນແຫຼະ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ພໍ່ຊ່າງມາບໍ່ໄດ້ ຊິມອບໃຫ້ເພິ່ນຄືນຫັ້ນນະ ແນວມັນບໍ່ພໍ. ໂດຍ ກໍດຽວວ່າເຈົ້າຖືມາ ແລ້ວກໍເຮົາຊິ ອັນນ່າ ເອົາໄວ້ລະ ເພາະວ່າເຮົາຊິປຶກສານຳບ່າວໄລອີກຫັ້ນນະ. ເອີ ຄັນອັນ ມັນກໍຖ້າເອົານີ້ກໍໄດ້ ຂ້ອຍຊິມາເອົາໄວ້ຫັ້ນນະ. ໂດຍ ໂດຍ ໄດ້ຄືກັນເນາະ ພໍ່ແມ່ພີ່ນ້ອງເອີຍ ເພາະວ່າເງິນນີ້ກະມັນບໍ່ພໍ ເຮົາຊິເອົາໄວ້ຄືນ ພີ່ນ້ອງເອີຍ ກໍໄດ້ ເຮົາວົງກົບນີ້ກໍໄດ້ ຈຶ່ງວ່າປຶກສານຳບ່າວໄລມື້ແລງເນາະ ແລ້ວກະເຮົາຊິເປັນແນວໃດ ຊິໃຫ້ບ່າວໄລຊື້ ເພາະວ່າເງິນເຮົາມັນບໍ່ພໍແລ້ວ ພີ່ນ້ອງເອີຍ ກໍໄດ້ ຍັງແຕ່ເງິນຄ່າຊ່າງຫັ້ນແຫຼະ ຍັງ 4 ລ້ານເນາະ ເພາະວ່າລາວເບີກແລ້ວ ລາວເບີກແລ້ວກະ ລາວເບີກກ່ອນ 2 ລ້ານ ພໍ່ແມ່ພີ່ນ້ອງເອີຍ ລວມທັງໝົດເປັນ 6 ລ້ານຫັ້ນນະ ລາວເບີກກ່ອນ 2 ລ້ານ ຍັງ 4 ລ້ານນຳຂ້ອຍ ປາຍນັ້ນກໍເປັນເງິນຂອງ ແຕ່ວ່າພາກສ່ວນເງິນທີ່ເຫຼືອຕົວ 4 ລ້ານນະ ບ່າວແກ້ວຊື້ເຄື່ອງອຸປະກອນນີ້ແຫຼະ ກໍຍັງເຫຼືອ ຄັນເພິ່ນຍັງບໍ່ຊື້ກໍພໍດີຍັງເຫຼືອຢູ່ກໍປະມານ 600,000 700,000 ນີ້ແຫຼະ ພີ່ນ້ອງເອີຍ ກໍໄດ້ ຄັນລາວເອົາມາສົ່ງຈັກໜ້ອຍນີ້ກໍໄດ້ເປັນ 600,000 600,000-700,000 ນີ້ແຫຼະ. ເພາະວ່ານຳບ່າວແກ້ວກໍຍັງ 60,000 ມື້ນີ້ກໍໄປຈ່າຍຄ່າຂໍ້ເກາະ ພີ່ນ້ອງເອີຍ ຂໍ້ເກາະນະ ລາວນະລືມໄລ່ ລາວລືມໄລ່ ລືມໄລ່ຂໍ້ເກາະ ພໍດີເປັນສີ່ຄູ່ກໍ 40,000 ຂໍ້ເກາະປ່ອງຢ້ຽມ. ໄປເຮັດຕັງຄືງາມແທ້. ແມ່ ແມ່ບໍ່ເຮັດຈັກອັນນີ້? ສີ່ອັນ ສີ່ອັນ. ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເອີຍ ກໍໄດ້ ມື້ນີ້ກະມາພົບພໍ້ກັບນ້ອງເພິ່ນອີກ ພີ່ນ້ອງເອີຍ ກໍໄດ້ ມາເບິ່ງນ້ອງເພິ່ນຢູ່ຜູ້ດຽວມື້ນີ້ນະ. ພໍ່ແມ່ເພິ່ນໄປຕັດໄມ້ ໄປຕັດໄມ້ ໄມ້ຄັນໄດເນາະ. ໄມ້ຄັນໄດ ພໍ່ແມ່ເພິ່ນ ແລ້ວກະນ້ອງອຶ່ງກະໄປນຳ ພໍ່ແມ່ພີ່ນ້ອງເອີຍ ນ້ອງອຶ່ງໄປນຳ ແລ້ວກະລາວຢູ່ຜູ້ດຽວ. ມື້ນີ້ກະບ່າວແກ້ວກໍບໍ່ໄດ້ຊື້ອີ່ຫຍັງມາຕ້ອນນ້ອງເພິ່ນເນາະ ພີ່ນ້ອງເອີຍ ກະຂໍໂທດຂໍອະໄພ ເພາະວ່າບ່າວແກ້ວກະມາແບບກະທັນຫັນນະ ແບບມັນແດດແດ່ ແລ້ວກະບໍ່ໄດ້ແວ່ໄປໃສຫັ້ນນະ ມັນແດດແຮງອີ່ຫຼີມື້ນີ້ ພີ່ນ້ອງເອີຍ ກໍໄດ້ ແລ້ວກະບໍ່ໄດ້ແວ່ ກໍເລີຍບໍ່ໄດ້ຊື້ອີ່ຫຍັງ ແລ້ວກະມື້ໜ້າຈຶ່ງຊື້ ມື້ອື່ນພຸ້ນແຫຼະ ເດີຫຼ້າເດີ. ໂດຍ ບໍ່ເປັນຫຍັງ. ໂດຍ ມື້ອື່ນນ້າບ່າວຊິຊື້ມາໃຫ້ ປະເພດອັນກິນນັ້ນລະ. ຊື້ຈັກອັນນ່າ ປີ້ງໄກ່ຈັກຕອນຈັກໄດ້ເນາະ ຈັກປີ້ງເຮົາມາກິນນຳກັນນັ້ນລະ ພີ່ນ້ອງເອີຍ ກໍໄດ້ເນາະ ຮ້ອນອີ່ຫຼີ. ອີ່ຫຼ້າກິນຕົ້ມໄກ່ວານນີ້ນະ ຂາໄກ່ບໍ່ ຫຼືເປັນແນວໃດ? ຂາໄກ່. ຂາໄກ່. ໂດຍ. ບໍ່ມີອັນກິນບໍ່? ແມ່ນເດ້. ບໍ່ໄດ້ໄປຊອກກົບຂຽດບໍ່ດຽວນີ້? ບໍ່ ດິນມັນແຂງ. ດິນມັນແຂງ. ໂດຍ ມື້ຄືນນີ້ເອື້ອຍໄປກັ້ນ ຈັກໄດ້ບໍ່ໄດ້ ບໍ່ໄດ້ເບິ່ງເລີຍ. ບໍ່ໄດ້ເບິ່ງເລີຍ. ໂດຍ. ລາວໄປການນຳໃຜ? ການກັບໝູ່. ໄປຫ້ວຍຍາງພຸ້ນບໍ່? ບໍ່ ໄປສະໜາມ. ອໍ ໄປກັບນ້ອງເກມ. ເຈົ້ານະບໍ່ໄປ? ບໍ່ ບໍ່ໄດ້ໄປ. ກະເບິ່ງນີ້ແຫຼະ ຍາມນີ້ກະເພື່ອມັນຊິໄດ້. ແດດອີ່ຫຼີຫຼໍນີ້ ພີ່ນ້ອງເອີຍ ກໍໄດ້. ເຈົ້າຊື້ນ້ຳມາກິນບໍ່ນີ້? ບໍ່ ສູບເອົາ. ສູບບໍ່? ໂດຍ ສູບເອົາໃນນ້ຳບາດານ. ກໍມາໃສ່ ບໍ່ໄດ້ຊື້ເລີຍ ຊື້ເທື່ອດຽວນັ້ນແລ້ວ. ໂດຍ ໂດຍ ຊື້ເທື່ອດຽວແລ້ວເລີຍ ໄດ້ທັງກະຕຸກເນາະ ກະດີຄືກັນ. ເນາະ ເຈັບຫົວແດ່ມື້ນີ້ກໍໄດ້ ປອກໆ ແປກໆ ຢູ່. ທາງບ່າວລີ ບ່າວ ມີໃຜແດ່ມາມື້ນີ້? ບໍ່ມີໃຜບໍ່? ມີບ່າວແສນນັ້ນແຫຼະ. ອໍ ບ່າວສາລີ ທໍ່ສອງຄົນນີ້. ແມ່ນ ໂດຍ ເອົ້າ ພໍ່ແມ່ພີ່ນ້ອງເອີຍ ຕອນນີ້ກະບ່າວແກ້ວກະຊິຂໍຈົບຄລິບກ່ອນ ພໍ່ແມ່ພີ່ນ້ອງເອີຍ ກໍໄດ້ ເພາະວ່າບ່າວແກ້ວກະຊິໄດ້ກັບເມືອລະພີ່ນ້ອງເອີຍ ກໍໄດ້ ກະຄິດວ່າຍັງຊິໄປອັນນ່າ ໄປທາງບ້ານນ້ອງອູນ້ອງອີພຸ້ນແຫຼະ ຊິໄປເບິ່ງພໍ່ຊ່າງເພິ່ນ ຊິໄປບອກພໍ່ຊ່າງວ່າເຄື່ອງອຸປະກອນເຂົາມາສົ່ງແລ້ວ ພໍ່ແມ່ພີ່ນ້ອງເອີຍ ເຮົາກໍຊິໄປຄຸຍນຳເພິ່ນ ເພາະວ່າມື້ອື່ນຢາກໃຫ້ເພິ່ນມາເຮັດເນາະ ພີ່ນ້ອງເອີຍ ເຮັດໃຫ້ມັນແລ້ວ ເພາະວ່າເຮືອນຂອງນ້ອງຊິລົ້ມແລ້ວ ພີ່ນ້ອງເອີຍ ກໍໄດ້. ເອົ້າ ບ່າວແກ້ວກໍຂໍປິດຄລິບ ປິດພາບຢູ່ນີ້ແຫຼະ ພີ່ນ້ອງເອີຍ. ບ່າວແກ້ວກໍຂໍຂອບໃຈທາງຜູ້ໃຫຍ່ໃຈບຸນທີ່ສົ່ງເງິນມາໃຫ້ທາງບ່າວແສນເນາະ ໃຫ້ຊື້ຜ້າກະຈາດ ແລ້ວກະສັງກະສີໃຫ້ນ້ອງອຶ່ງນ້ອງຕັນ ພີ່ນ້ອງເອີຍ ກໍໄດ້ ແລ້ວກະຂໍຂອບອົກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງເອີຍ ກໍໄດ້ ທາງຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ໃຈບຸນເພິ່ນຝາກເງິນມານີ້ກໍໄດ້. ຕອນນີ້ກະຜ້າກະຈາດ ສັງກະສີກະມາຮອດແລ້ວ ພໍ່ແມ່ພີ່ນ້ອງເອີຍ ແລ້ວກະບ່າວແກ້ວກະມາເບິ່ງແລ້ວເນາະ ພີ່ນ້ອງເອີຍ ກະຢູ່ທີ່ບ້ານນ້ອງນັ້ນແຫຼະ ແລ້ວກະຂໍມົກຂອບໃຈຫຼາຍໆ ແລ້ວຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີເນາະ ແລ້ວກະຂໍຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປ ໄປໃສມາໃສມີຄົນຮັກຄົນແພງເດີ ພໍ່ເດີ ທາງ FC ກໍໄດ້ເນາະ. ເອົາ ຂໍກາບສະບາຍດີ ບາຍບາຍ.